ລົງມາແຕ່ລົດວີໂກ້ ພໍ່ແມ່ພີ່ນ້ອງ. ໂອ້ ເຫັນບໍ່ພໍ່ໃຫຍ່? ສະບາຍດີເດີພໍ່ໃຫຍ່ ສະບາຍດີເດີ. ສະບາຍດີ. ອໍ ໂຕ ໂອ້ຍ ມືດ ໂດຍ ໂດຍ ເລີກລາຢ່າຮ້າງ ພໍ່ແມ່ພີ່ນ້ອງເອີຍ. ເຮັດຈັ່ງໃດບາດນີ້? ເນາະ ບໍ່ມາກໍດີແທ້ ບໍ່ໂທບອກວ່າມື້ອື່ນກໍມາມື້ອື່ນກໍໄດ້. ເອີ ຜົມວ່າມາມື້ນີ້ແມ່ນບໍ່ນີ້? ຖາມເອົາ ແນວນີ້ອີກແລ້ວເນາະ ບາດນີ້ເນາະ. ມາບໍ່ພົບພໍ່ບ້ານບາດ ເຮັດໃດບາດນີ້? ໄຟສາເຫດເປັນຈັ່ງໃດ ຊິເວົ້າກ່ອນ ກໍບໍ່ຮູ້ດອກ ເຮົາຄຸຍກັບເຂົາ ເຂົາເຈົ້າວ່າໃຜອັນນີ້ ວ່າເຈົ້າຮູ້ບໍ່ເຮົາ ເຈົ້າເປັນໃຜ ວ່າເປັນຕູ້ກ້ອນຄົນດັງຫັ້ນເດ້. ອ້າວ ດັງໃສ ດັງໃນຢູທູບ. ເອີ ເຂົາວ່າຊັ້ນ ຕູ້ກ້ອນບໍ່ ຫິມາ ຫິມາ ມາໂລດ ເຂົາປາຫຼາຍຢູ່ບໍ່ອຶດ. ຜູ້ຊາຍຜູ້ສາວມີບໍ່? ເອີ ຜູ້ສາວມີ ມີແຕ່ຜູ້ງາມໆ ເວົ້າມານີ້ ຜູ້ສາວມີຢູ່ສີ່ຫ້າຄົນ ເຂົາວ່າ. ອັນນີ້ ເອີ ມື້ອື່ນເຮົາຊິໄປເດີ ຕົກຕອນເຊົ້າມາ ຄຸຍແກ່ນັ້ນ ຄຸຍແກ່ນີ້ ກັນຜົວບໍ່ມີແນວປິດນ້ຳໄປ ໂອ້ ເຮັດຫຍັງຢູ່ບ່ອນຫັ້ນບ່ອນນີ້ ເປັນຫຍັງບໍ່ເປີດເຜີຍ? ຕື່ນເຊົ້າມາຊິໄປ ພໍ່ໄປບໍ່? ເອີ ໄປ ແຕ່ງໂຕ ເອີ ກະບຸກບໍ່ມີກະຕ່າເນາະ ກະຕ່າຢູ່ເຮືອນເຈົ້າພຸ້ນ ບໍ່ໃຫ້ເອື້ອຍໃຫ້ນ້ອງເຈົ້າຝາກມາໃຫ້. ໂອ້ຍ ກະຕ່າໜ່ວຍດຽວກະຊິໂພດຫຼາຍ. ເດືອດແລ້ວພີ່ນ້ອງ ເດືອດ. ໃຫ້ຟ້າຜ່າ ຄະແນນເວົ້ານີ້ ໄປຊິລັບໂລດ. ຄະແນນເວົ້າວ່າກະຕ່າຢູ່ຫັ້ນ ຂ້ອຍຊິໄປກິນຫົວນ້ຳ. ຂ້ອຍເອົາຖົງນີ້ ຂ້ອຍເວົ້າຈັ່ງນີ້ນີ້ ຫາດອກນີ້ນະ. ຂ້ອຍວ່າເອົາຖົງນີ້ໄປ ຫາມີປູມີປາ ບອກມີຜູ້ຂາຍ ເຮົາກໍຊື້ໃສ່ນີ້. ໂອ້ ເຈົ້າເຮັດເຈົ້າຊູ້ເນາະ ເອົາຖົງນີ້ໄປ ຖົງອັນນີ້ເຂົາໄປເມືອງໄປນາ ເຈົ້າຊິໄປໃສ່ແບບນີ້ບໍ ເຂົາວ່າ. ຈະໄປຫາເຫັດ ຈະໄປເຮັດຫຍັງ ເຈົ້າບໍ່ໄປບໍ່ນຳຂ້ອຍ? ຜົວຕ້ອງຕອບຄຳນີ້. ອັນຄຳໜຶ່ງຜົວກໍບໍ່ເວົ້າ ຜົວລົງເຮືອນໄປ ໂທມາຫາຂ້ອຍ 10 ໂມງ ອັນ 11 ໂມງເຄິ່ງ ໂທມາຫາຂ້ອຍ ອາໂຫຼ ເຮີ້ຍ ຂ້ອຍຮອດແລ້ວໃດ໋ ຂ້ອຍຮອດດຽວນີ້. ເອົາ ຮອດກໍຮອດແລ້ວ ພໍ່ເອີຍ ເຮັດຈັ່ງໃດ ຮອດແລ້ວຮອດ. ເອີ ທາງມັນຍາກອີ່ຫຼີ ເອີ ທາງຍາກ ກັນມາໄດ້ກໍມາ ມາບໍ່ໄດ້ກໍນອນພຸ້ນ. ຜິດບໍ່ ຂ້ອຍຖາມຄຳນີ້. ຄຳສອງມາ ເທື່ອສອງມາ ເຂົາມາບອກໄປຜູກແຂນມື້ວັນເສົາ ເວົ້າໃສ່ຂ້ອຍຍັງເວົ້າຄຳເກົ່າ. ໄປຜູກແຂນ ເອີ ຕຽມໂຕ ໜຶ້ງເຂົ້າໜຶ້ງນ້ຳ ເອົາໃສ່ອັນນີ້ມາແລ້ວ 5 ໂມງ. ວ່າຈັກໂມງໄປຜູກແຂນເຂົາ? ໂອ້ຍ ຊ່ຳນີ້ກໍຖາມເນາະ ເຈົ້າບໍ່ເຄີຍໄປບໍ່ຜູກແຂນ? ປານນັ້ນຢູ່ບ້ານເຈົ້າ ອັນນັ້ນກໍເຈົ້າ ອັນນີ້ກໍເຈົ້າ. ຊ່ຳນີ້ຍັງບໍ່ຮູ້ຈັກ ເຂົາວ່າ. ບໍ່ ຄັນວ່າໃກ້ ຂ້ອຍຊິລົງຫາເຫັດກ່ອນ ເບິ່ງໃນຫ້ວຍຫັ້ນເດ້ ມັນໃກ້ໆໜຶ່ງ. ຂຶ້ນມາມັນກໍທັນ ບ້ານຂ້ອຍໃຫ້ 7 8 ໂມງ. ເອີ ໄປຫາໂລດ ບໍ່ເຄີຍໄດ້ກິນເຫັດ ເອື້ອຍນ້ອງເຈົ້າກໍຖ້າກິນເຫັດຢູ່ພຸ້ນ ຫາມາຫຼາຍ ຝາກມືໃຫ້ເອື້ອຍໃຫ້ນ້ອງເຈົ້າ. ເຈົ້າເວົ້າຫຍັງຄຳນີ້? ຄັນເຈົ້າມັກດີກັບລູກກັບເມຍ ຄັນເຈົ້າຫວັງດີ ເອົາເຮີ້ຍ ເຈົ້າໄປໄດ້ໄປ ມັນກໍສວຍລະຫວາ ໄປຜູກຄໍຕໍ່ແຂນ. ຄຳນັ້ນລະຫວາ ມານີ້ເຂົ້າໄປ ຂ້ອຍໄປລ້ຽງງົວ. ເອີ ອຶດແມ່ບ້ານຂ້ອຍຍັງບໍ່ໄດ້ເຂົ້າກິນ. ເຂົ້າກ່ອນ ເອື້ອຍນ້ອງຂ້ອຍບໍ່ອຶດເຫັດກິນ. ມາເຂົ້າໄປບ້ານ ຂ້ອຍໄປລ້ຽງງົວ ງົວສອງໂຕ ກິນຫຍ້າອີ່ມ ຂ້ອຍມາຜູກໄວ້ ຂ້ອຍຂຶ້ນໄປນອນພັກຜ່ອນ. ໂທຫາບ່າວນ້ອງ ມາໂລ ບ່າວນ້ອງມາແມ່ ມື້ນີ້ແຫຼະ. ຟັງເອົາເດີ ພໍ່ແມ່ພີ່ນ້ອງເດີ ຟັງເອົາເດີ ຜູ້ໃດຜິດຜູ້ໃດຖືກ. ໃຫ້ລູກຜົວເກົ່າມັນໄດ້ຍິນ ໃຫ້ເອື້ອຍນ້ອງມັນໄດ້ຍິນ ໃຫ້ມັນຂາຍໜ້າ ໃຫ້ເອື້ອຍມັນໃຫ້ສົ່ງເງິນຄ່າດອງຄືນ. ໂທເອົາບ່າວນ້ອມມາ ໂທເອົາຊາວຫຼ້ານ້ອຍມາ. ອັນນີ້ບ່າວນ້ອມ ຖາມບ່າວນ້ອມໂລດກໍໄດ້ ບາດນີ້ ໂທຫາເຂົາ. ຜິດກັບລູກກັບເມຍ ໂທຫາຄົນມາລົງຄລິບ. ລົງໂລດນະ ໃຫ້ມັນດັງໄປ ບໍ່ຢາກດັງບໍ່? ມາແຕ່ຫັ້ນມາ ຂ້ອຍລະນອນ ຂ້ອຍເມື່ອຍເນາະ ຂ້ອຍລ້ຽງງົວມາ ມັນແດດເດ້ ຂ້ອຍລະນອນ ນອນກ່ອນ. ມາຂ້ອຍໄປຕັດໃບຕອງມາ ຕັດມາຫຍັງໃບຕອງ ຂ້ອຍບໍ່ຮູ້ຈັກ. ຄັນຫໍ່ເຂົ້າຕົ້ມ ພັດບໍ່ມີນ້ຳຕານ ຄັນວ່າເຮັດຫໍ່ສົມ ພັດບໍ່ມີແປ້ງນົວ ຂ້ອຍກໍບໍ່ຈັກວ່າຊິເຮັດ ເຫັນໝາກກ້ວຍ. ຄັນຫໍ່ເຂົ້າຕົ້ມ ພັດບໍ່ບອກ ພັດມາ ເອົາຊາວຫຼ້ານ້ອຍມາຖາມ ໃຜຫໍ່ເຂົ້າຕົ້ມເນາະ ແມ່ໃຫຍ່ບໍ່ ຫຼືພໍ່ໃຫຍ່? ເອີ ຖາມມາໂລດວ່າ ມັນທຳໄມນອນໝົດຄືນ ຂ້ອຍນອນສີມັນໝົດຄືນ ມັນບໍ່ຫຼັບບໍ່ໄດ້ນອນ ຂ້ອຍນອນສີມັນໝົດຄືນ. ເຂົ້າຕົ້ມຂ້ອຍຫໍ່ເອງ. ເຈົ້າໄປຈານພັນໜ້າເມຍຫຍັງ ຫີຢູ່ຊິນ ເຈົ້າເອົາໄປປະກາດ ຈະເວົ້າຫຍັງຄຳນີ້ ຄັນເຈົ້າດີ ຈື່ໄວ້ ຈື່ໄວ້. ເອີ ມື້ອື່ນຈັ່ງເວົ້າກັນໃຫ້ມັນແລ້ວ ໂຕນີ້ນະ. ມື້ນີ້ມັນເວົ້າບໍ່ແລ້ວ ເຂົາໜີເບິດແລ້ວ ພໍ່ບ້ານກໍບໍ່ຢູ່. ກູຊິມາສົ່ງ ກູບໍ່ເອົາ ອັນນີ້ກູເອົາບໍ່ໄດ້ແຫຼະ ກັບພໍ່ບ້ານໃຫ້ເອົາ ກູຊິເອົາພໍ່ບ້ານມາສັນຍາຄັກແນ່ ມາເຊັນຄັກແນ່ ກູຈັ່ງຊິເອົາເມຍນີ້. ບໍ່ຫາແຕ່ແສນ ເຂົາບໍ່ເອົາ ກໍບໍ່ເອົາ ເຂົາບໍ່ວ່າຫຍັງ. ອັນນີ້ລູກຜົວເບື່ອໜ່າຍຂ້ອຍ ກາງຄ່ຳກາງຄືນມາໂທລະສັບ ໂທໄປຫຍັງ 10 ສາຍ 20 ສາຍ ເຂົາບໍ່ໂທມາ ເຈົ້າໂທໄປ. ອາໂຫຼ ເອີ ເຈົ້າຢູ່ໃສ ຢູ່ຫັ້ນຢູ່ນີ້. ໂອ້ ເຈົ້າຜົວລະບໍ່ ດຳໄຮ່ດຳນາແລ້ວລະບໍ່? ເຈົ້າບໍ່ໄດ້ເອົາຜົວເຮັດໃດ ຈະມີແນວກິນ ຢູ່ຈັ່ງໃດກິນຈັ່ງໃດ. ເຂົາຈົນວ່າ ອ້າວ ບໍ່ມີຜົວຂ້ອຍຫາກິນແຕ່ມື້ເດ້ ບໍ່ເຫັນຂ້ອຍຕາຍ ເຂົາຕອບຄຳ. ເປັນແຕ່ວ່າ ໂທໄປຫາຜູ້ຍິງຢູ່ຫັ້ນຢູ່ນີ້ ຂ້ອຍບອກແລ້ວເດ້ ໜຶ່ງມາຢ່າໂທໄປຫາຜູ້ແສບພັນສາວ ໃຫ້ປ່ຽນຈິດປ່ຽນໃຈເຖົ້າແລ້ວ ຂ້ອຍກໍຫວັງຢູ່ກັບເຈົ້າເປັນຄອບເປັນຄົວໄດ໋. ຖາມລາວ ລາວເບິດຄວາມເວົ້າ ແຕ່ເຮົາຊິສະເໜີໃໝ່ອີກ ເຈົ້າເປັນພໍ່ຜູ້ໜຶ່ງແລ້ວ ຂ້ອຍກໍໃສ່ ບໍ່ໃຫ້ເວົ້າສ່ຳນີ້ລະພໍແລ້ວ. ບໍ່ໄດ້ພໍແລ້ວ ລາວຫາໃສ່ຂ້ອຍນີ້ ມັນກໍມີຢູ່ຄວາມຕື່ມລາວນີ້ ບໍ່ແມ່ນຂ້ອຍຊິເວົ້າແນວນັ້ນ. ຄົນຫາຊົມມາຜົວ ຢູ່ເຮືອນຂ້ອຍກໍຊົມມາເອື້ອຍຂ້ອຍ ເອົາຜົວຄົນໃດຂ້ອຍກໍແຕ່ງຂັນຫ້າຊົມມາ ວັນສິນ ເຂົາລະວ່າຜົວຂໍບຸນຂໍຄຸນນຳຜົວ. ເຈົ້າພັກວ່າຂ້ອຍຫາເລື່ອງແຕ່ງຂັນ ຈະປະຈະຮ້າງກັບເຈົ້າ. ຮະ ເຫັນບໍ່? ມັນຄື ເວົ້າໄປຫັ້ນໄດ້ວ່າແຕ່ງຂັນອັນມາອັນນັ້ນ. ເຈົ້າເວົ້າຂ້ອຍກາບຫົວຕີນເຈົ້າ. ບໍ່ແມ່ນວ່າເຮົາຊິເວົ້າກັບເມຍວ່າ ເມຍແຕ່ງຂັນມາ ເຈົ້າເວົ້າວ່າເປັນເພັດໃນລາຍເດ້ ບໍ່ແມ່ນຂ້ອຍບໍ່ເຫັນໄດ໋ ຂ້ອຍເຫັນໄດ໋ ຂ້ອຍເບິ່ງຢູ່. ນີ້ເຂົ້າມາເບິດນີ້ນະ ເພັດນີ້ເປີດ ມື້ນະ ຜ່າມະພ້າວມື້ນະ ໃຫ້ກັດແຂ້ວໃສ່ເມຍ ເອົາຜ້າໄປຂອບ ປົກປົກ. ບໍ່ນ້ອງບໍ່ຢູ່ ບໍ່ນ້ອງກໍປົກເມືອ ເພິ່ນເອີ ໄປຫາເອື້ອຍຫານ້ອງມາເວົ້າກ່ອນ ເຈົ້າອອກໄປ. ຂ້ອຍບໍ່ຫາເອື້ອຍຫານ້ອງແລ້ວ. ເຂົາໄປມາ ບາດນີ້ເຈົ້າຂຶ້ນໄປເອົາຕະປູມາຕອກປົກປົກ ເຂົາມາມາກນີ້ຕອກຕະປູນີ້ ເຫັນບໍ່ນີ້ ຕອກຕະປູນີ້ ເຈົ້າແລ່ນແບບນີ້. ຢ່າໄປປ່ອຍຕົກຫົວ. ກໍຖາມເບິດນີ້ແມ່ນ ບໍ່ແມ່ນ ບັດນີ້ເດ້ ນີ້ຜູ້ນີ້ເຫັນຂ້ອຍຕອກໃນຕະປູ. ບໍ່ນ້ອງເວົ້າ ເຫັນແລ້ວຂ້ອຍໃຫຍ່ຕອກຕະປູ. ແນ່ ພັດເວົ້າແລ້ວວ່າໃສ່ເລື່ອງໃສ່ລາວ ພັດວ່າເຈົ້າຈະມາຖ່າຍຄລິບຈັກເທື່ອເດີ ແຕ່ນີ້ຫາເຈົ້າຕາຍ. ເຈົ້າເວົ້າແບບນັ້ນ ເວົ້າກັບບ່າວນ້ອງ. ໂລດ ເວົ້າໂລດ. ນີ້ ເຈົ້າເບື່ອໜ່າຍລູກເມຍເຈົ້າຈະເວົ້ານີ້ ຄັນເຈົ້າດີລູກເມຍເອີຍ ໄປເມືອດຽວນີ້. ຂ້ອຍນີ້ຮັກມັກເຈົ້າແລ້ວ ຈັ່ງໃດຂ້ອຍເວົ້າຜິດ ຂ້ອຍຂໍໂທດ ຂ້ອຍປ່ຽນແປງ ຂ້ອຍເອົາກັບເຈົ້າຄືນ. ຢຸດ. ອັນນີ້ຍາມໃດເຈົ້າເວົ້າ ເຈົ້າຢາກມາເອົາ ຄ່າດອງຄືນ. ຢຸດ ຢຸດ ຢຸດ. ເຈົ້າເວົ້າ 8 ລ້ານ. ຢຸດ. ໝູໂຕໜຶ່ງເຈົ້າຊິເອົາຄືນ. ຢຸດ. ເວົ້າດີຂ້ອຍໃຫ້ ເວົ້າບໍ່ດີຂ້ອຍບໍ່ຄືນເງິນ. ເຈົ້າຮີຂ້ອຍໄປເປີດເຜີຍ ເຈົ້າຊິເວົ້າເປັນຄືພາມືເຈົ້ານີ້. ຢຸດ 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 ພໍ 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 ມັນກໍບໍ່ໄດ້ໃຫ້ແຮງດອກ. ຊ່ຳນີ້ມັນບໍ່ເວົ້າຜິດ ຄວນຫາເລື່ອງຫາລາວ ຜົວຢາກປະກັບຂ້ອຍ ຂ້ອຍເກັ່ງກວ່າລາວ. ໂອ້ ຂ້ອຍຊິບອກໃຫ້ນີ້ ຂະໜາດ ຂະໜາດ ເວົ້າພຽງແລ່ນໃສ່ ເວົ້າພຽງແລ່ນໃສ່ ຫັ້ນ ແລ່ນໃສ່ມື້ໃດ ຟາດບໍ່ນະແຂງ ຍ້ອນຫຍັງ ຍ້ອນເຂົາດຽງຕີ ຍັງຊ່ຳນີ້ເນາະ ຍ້ອນເຮົາມີລູກມີເຕົ້າ ເຈົ້າບໍ່ ຖ້າທຸກຄົນ ທຸກຄົນໄປຖ່າຍຄລິບ ຟັນແຂ້ວສະຫຼຸບສະເໝີຍກັນກະ ໄປແມ່ນວ່າ ຜິດກັນບໍ່ເປັນຫຍັງ ຕອນແລກກໍຂຶ້ນໄປໄມ້ຂ້າພີ່ໄວ້ບອກຂ້າ ຫັ້ນ ເຫັນບໍ່ ຕອນແລກມື້ໃດ ບໍ່ເປັນຫຍັງດອກ ມື້ໃດ ອັນນີ້ມື້ໃດ ຂ້ອຍຢາກຖາມເຈົ້າ ມື້ໃດຂ້ອຍເອົາໄມ້ມາຖຽງ ມື້ຂ້ອຍຜິດກັນກັບເຈົ້າມື້ສຸດທ້າຍນັ້ນ ເຈົ້າເວົ້າຫຍັງ ສຸດທ້າຍເຈົ້າລົງແຕ່ ເຈົ້າລົງໜີແຕ່ຖຽງກັນແຕ່ 3 ໂມງພຸ້ນ ເຈົ້າຢ່າສູ່ເວົ້າ ຈົນ 7 ໂມງກໍໄປນຳກັບບັກກ່ອງກໍຍັງບໍ່ເຫັນ ເອົາເມຍໃດມາ ແມ່ນບໍ່ແລະ ຫັ້ນ ບໍ່ແມ່ນເຈົ້າບໍ່ຕີລູກຕີເມຍ ແມ່ນແລ້ວ ຂອງເຈົ້າເປັນອີ່ແມ່ ຂ້ອຍເປັນຫຼັກຖານ ເຈົ້າໄປເວົ້າ ຕາຍ ເຫັນບໍ່ ເອົາເມຍໃດມາ ຢຸດ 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 ມັນບໍ່ແລ້ວ ມື້ອື່ນ ມື້ອື່ນຈະເວົ້າກັນ ເວົ້າໄດ້ ຢ່າໃຫ້ມາເອົາຄ່າດອງຄືນ 8 ໂມງ ບໍ່ໃຫ້ຂ້ອຍໃຫ້ ບໍ່ໃຫ້ຂ້ອຍບໍ່ໃຫ້ ມາເລີຍນະ ມັນສົມມາພາຄວນບໍ່ຄັນນີ້ ໄປ ເທົ່ານີ້ລະ ບໍ່ ມັນບໍ່ແລ້ວ ຄັນເວົ້າປານນີ້ນະ ມື້ອື່ນເພິ່ນເປັນມື້ມັນແລ້ວ ໂທມາ ໂທມາ ບໍ່ເຫັນຕິ ເຮົານັ້ນບໍ່ຢ່າ ຄັນໄປລົງໄປກິນນ້ຳຢູ່ທ່າໂພນແຫຼະ ຖ້າວ່າເຮົາເວົ້າກະຢ່າ ເຮົາຊິບໍ່ກິນແລ້ວ ໂຕເວົ້າ ຫາເວົ້າກັບໝູ່ຊື່ ໆ ຂ້ອຍກ່ອນ ຂ້ອຍຊິເອົາເຈົ້າຄືກັນ ເອົາໂລດແຫຼະ ເອົານີ້ໄປນີ້ມັນຕາຍ ໄປຈາກ ໃຫ້ມັນແລ້ວ ມື້ນີ້ມັນບໍ່ແລ້ວດອກ ຮອດສູນກາງພຸ້ນ ຂ້ອຍກໍຊິຂຶ້ນໄປ ສູນກາງກໍຮອດ ບໍ່ຢ້ານດອກ ເອົາໂລດ ພວກກໍບໍ່ຢ້ານກັນດອກ ຈົບ ພໍ່ແມ່ພີ່ນ້ອງ ເອົາໂລດ ບໍ່ກູບໍ່ມຶງໃສ່ກະຢ່າດອກ ເພາະຫຍັງໄດ້ມຶງແລ່ນໃສ່ກູ ເປັນຫຍັງກູຈະເອົາກັບມຶງນີ້ ມຶງຂ້າກູ ມຶງເວົ້າເລື່ອງເຮືອນໄປຕາຍນະ ໄປຄຳຟາດໂລດ ແມ່ນແລ້ວເນາະ.